ສະບາຍດີ ແລະ ສະຫວັດດີຍາມເຊົ້າ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ເປັນວັນທີ 16 ເມສາ ເປັນວັນສົງການມື້ສຸດທ້າຍຂອງຝັ່ງລາວເດີ ພໍ່ແມ່ພີ່ນ້ອງ. ມື້ນີ້ສາວສຸກກັບແມ່ຫວາກະຈະພາກັນລົງໄປຈັງຫັນເລີຍ ພໍດີຖືກມື້ຈັງຫັນ ແລ້ວກະຈະພາກັນລົງໄປຫົດສົງພະ ແລ້ວກະໄປຫົດສົງທາດພໍ່ນຳເນາະພີ່ນ້ອງ. ໂຕກຽວໂໜ່ງນ້ອຍເພິ່ນພາກັນລົງໄປແລ້ວ ຕັ້ງແຕ່ມື້ສົງການມື້ແລກເນາະ. ເຮົາກໍເລີຍມາຂໍດອກຈຳປານຳເອື້ອຍອໍພີ່ນ້ອງ ຊິແມ່ນໄປໃສ່ນ້ຳຫອມ ຫຼາຍໆ ດອກຈຳປາຕົ້ນເອື້ອຍອໍເນາະແມ່ເນາະ. ສະບາຍດີ ແມ່ກະຊິລົງຈັງຫັນແລ້ວ ມື້ນີ້ວັນພຸດ ຊິລົງໄປສົງພະເລີຍ ສົງພະນຳ. ມື້ນີ້ສົງການຝັ່ງລາວ ມື້ສຸດທ້າຍແລ້ວ. ໄດ້ແລ້ວດອກຈຳປາສອງພວງງາມໆເລີຍພີ່ນ້ອງ. ດອກຄູນຕົ້ນໜ້າເຮືອນເອື້ອຍໝີນີ້ກໍເປັນນ້ອຍໆ ພີ່ນ້ອງ. ປີນີ້ຍັງບໍ່ທັນໄດ້ບານ. ແມ່ນເອົາດອກຄູນນຳໜ້ອຍໜຶ່ງ ພໍດີໄດ້ໃສ່ນ້ຳຫອມຢູ່. ນີ້ເດ້ ເດ້ ຜົວດອກຈູມຫັ້ນ ເຂົາຊິເອົາເມືອເຮືອນນັ້ນນະ. ອຸ້ຍ ມັນຍັງບໍ່ທັນໄດ້ບານ ມັນກຳລັງຈູມຫຼາຍໆເລີຍ. ນີ້ພີ່ນ້ອງ ດອກຄູນ. ສະບາຍດີປີໃໝ່. ມື້ນີ້ເອົາພະຂຶ້ນເດີ. ໂອ້ ຕອນແລງບໍ່ຍ່າ? ຕອນແລງແລ້ວ. ພໍດີສົງແລ້ວມື້ນີ້ຕອນເຊົ້າແລ້ວກໍ ໂດຍ ພະຂຶ້ນມື້ແລງເລີຍ. ມາແລ້ວ ເຫັນຢູ່ເດ້. ໂດຍ ຫອຍແຄງ ໃສ່ນຳກັນເລີຍນະ. ໃນກະຕ່າໃຫ້ກະສອງສາມບາດ. ເອົາໄປເພີ່ມເບິ່ງ. ມັນແກງບໍ່ຍາກ. ຫຼັງຈາກເຮົາຢາດນ້ຳຈັງຫັນແລ້ວ ແມ່ເພິ່ນກະພາກັນລົງມາສົງພະເນາະພີ່ນ້ອງ. ແມ່ເຖົ້າກຳລັງໂຕ່ງເອົານ້ຳຫອມ ເອົານ້ຳຫອມຕົບຫົວ. ແມ່ໂຕ່ງເອົາເລີຍຫາ ຄວາມມັນຫຼາຍໜຶ່ງ. ຫຍັບມາອີກ ຫຍັບມາອີກແມ່. ນີ້ ມາຫົດທາງພີ້ ມາຫົດທາງພີ້. ນ້ຳຫອມຢູ່ວັດກໍມີຄືກັນພີ່ນ້ອງ ເບິດກໍເຕີມໄດ້. ໜົມເຫ່ຍ ຂະໜົມເຫ່ຍ ປະຂະໜົມແຫ້ງ. ມື້ສຸດທ້າຍຮ້ອນ ແມ່ເພິ່ນວ່າພີ່ນ້ອງ ຮ້ອນແຕ່ເຊົ້າເລີຍມື້ນີ້ ແດດກຳລັງຂຶ້ນ. ບັດນີ້ເຮົາຊິພາກັນໄປຫົດສົງທາດພໍ່ພີ່ນ້ອງ. ຄັກແຫຼະ ຫຼິ້ນສົງການມື້ນີ້ເນາະແມ່ເນາະ ຫົດນ້ຳກັນ ຮ້ອນ. ຕອນເຮົາໄປຫຼິ້ນຝັ່ງໄທລະໜາວ. ຕາເວັນກຳລັງຂຶ້ນ. ຫາດອກຄູນບ່ອນເຫຼືອ ບໍ່ໄດ້ເອົາມາພີ່ນ້ອງເນາະ. ລູກຫຼານເດີນທາງໄປຫຼິ້ນທາງໃດກໍເບິ່ງແຍງລູກຫຼານ. ຖ່າຍຜູກແຂນເອົາບໍ່ແມ່ ມື້ໃໝ່? ເພາະວ່າຍັງເຊົ້າຢູ່ ຍ່ານ້ອຍເພິ່ນຍັງບໍ່ໄດ້ລົງມາ. ບູພາ ບູຊາໄພ້ຜູກແຂນ ເອົາເມືອໄວ້ມັດຢູ່ດີມີແຮງເນາະ. ນົກຮ້ອງນອງສະໜັ່ນເລີຍພີ່ນ້ອງມື້ນີ້. ມາລອບນີ້ ຊ່າງເພິ່ນມຸງຈອມຫຼັງຄາການປະລຽນແລ້ວລະເດີພີ່ນ້ອງ ທັງສອງຂ້າງເນາະ. ຕໍ່ໄປກະມີແຕ່ງານເກັບລາຍລະອຽດໃຫ້ເສັດສົມບູນ. ນີ້ ຍັງສົ້ນທາງນັ້ນເລີຍເນາະ ຍັງບໍ່ທັນໄດ້ແລ້ວຄັກ ເພິ່ນພັກສົງການ. ຍັງໜ້ອຍໜຶ່ງ ແລ້ວກໍເກັບລາຍລະອຽດທາງໜ້າ. ແມ່ເພິ່ນກໍຄອຍເບິ່ງ ດີໃຈເນາະແມ່ເນາະ ໄດ້ຂຶ້ນຫຼັງຄາ ໃກ້ຊິແລ້ວແລ້ວ. ໄປ ບາດນີ້ກັບບ້ານເຮົາ. ດອກຄູນທາງວັດກໍບໍ່ໄດ້ບານຫຼາຍ ບານໜ້ອຍດຽວພີ່ນ້ອງ ກຳລັງຈໍດອກຈຸ້ມໆ ເປັນດອກເຫຼືອງໆໜ້ອຍດຽວ. ພໍດີມາແຕ່ວັດພີ່ນ້ອງ ແມ່ວ່າເພິ່ນວ່າ ໄປຫັກໜໍ່ໄມ້ໄປ ເພິ່ນວ່າ ໜໍ່ໄມ້ເຮົາອອກຫຼາຍໆຢູ່ກໍທາງເຂົ້ານີ້ ເພິ່ນວ່າ ກໍເລີຍຊິຫາໄປແກງກິນທ່ຽງພີ່ນ້ອງ. ໂອ້ ແໜງເພິ່ນສັບລາບຢູ່ເລີຍພີ່ນ້ອງ ນີ້ ຫັກເອົາແໜງເພິ່ນເນາະ. ບໍ່ມີຈັ່ງໃດພີ່ນ້ອງເອີຍ ຫາໜໍ່ໄມ້ແກງຕາມພາສາບ້ານເຮົາ. ສົງການມື້ສຸດທ້າຍບໍ່ໄດ້ໄປໃສ ຢູ່ບ້ານຢູ່ເຮືອນເຮົານີ້ລະ. ທາງຝັ່ງໄທຄືຈົບແລ້ວເນາະພີ່ນ້ອງ ສົງການຕັ້ງແຕ່ວັນທີ 15 ເນາະ ແຕ່ວ່າຝັ່ງລາວເຮົານີ້ເບິດວັນທີ 16 ສົງການ. ຕອນແລງເອົາພະຂຶ້ນຢູ່ວັດບ້ານສາວສຸກເນາະ. ແໜງປະມານນີ້ ແມ່ເພິ່ນບອກເອົາພ້າໃຫຍ່ມາພັນເອົາໜໍ່ມັນ ໜໍ່ຄືຊິໃຫຍ່ ກໍເລີຍບໍ່ເອົາພ້າພີ່ນ້ອງ. ຖ້າເບິ່ງຟາກນັ້ນເນາະ ໃຫຍ່ບໍ່ໃຫຍ່ ເອົາແໜງເພິ່ນສາກ່ອນ. ໂອ້ ໜໍ່ເພິ່ນຢູ່ທາງນີ້ເອງ ໂຕນີ້. ສົມພໍ່ແມ່ເພິ່ນຈັ່ງບອກໃຫ້ເອົາຜ້າມາພັນເອົາ ເອົາແໜງເພິ່ນສາກ່ອນ. ໄປໄທຮອບກີ້ນີ້ ເອື້ອຍໝີເອື້ອຍນາງກໍບອກໃຫ້ເອົາໜໍ່ໄມ້ໄປສູ່ແກງ ແຕ່ວ່າເພິ່ນຍັງບໍ່ອອກຫຼາຍ ຫາຊິມາອອກຕອນກັບມາແຕ່ໄທ. ໜໍ່ໄມ້ພີ່ນ້ອງນີ້ເດ້ ເອົາໄປຈັກເອົາໜໍ່ນີ້ເນາະ. ພັນເອົາໜໍ່ເພິ່ນເນາະພີ່ນ້ອງ ສ້ອມອອກເລີຍ. ໂອ້ ອ່ອນຄັກຢູ່ພີ່ນ້ອງ ນີ້ເດ້. ແໜງກຳລັງອອກເທິງນີ້ລະ. ໂອ້ຍ ເປົ່າ ໝາເປົ່າກໍມາຫາໜໍ່ໄມ້ເປັນໝູ່ພີ່ນ້ອງ. ໂອ້ຍ ນີ້ເດ້ ໂອ້ ໝາເປົ່າເຫັນໜໍ່ໄມ້ແລ້ວຕອນນີ້ ເຜົາໜໍ່ໄມ້ໃຫ້ແລ້ວ. ເບິດແລ້ວບໍ່? ໂອ້ ພີ່ນ້ອງ ຕອນນີ້ສາວທຸກເຫັນແລ້ວ ບໍ່ຮູ້ວ່າຊິພັນໄດ້ ຄິດວ່າຊິບໍ່ມີໜໍ່ຕ່ຳຂະໜາດນີ້ ກໍເລີຍບໍ່ໄດ້ເອົາສຽມ ເອົາເປັນພ້າເອົາ. ເອົ້າ ມີດເຮົາໄປໃສລະ? ເອົາມີດປາດເອົາພີ່ນ້ອງ. ປ້າ ອ່ອນຂະໜາດ. ຮອບນີ້ບໍ່ເນັ້ນແໜງພີ່ນ້ອງ ໄດ້ໜໍ່ ສາມໜໍ່ນີ້ເອົາໄປຈັກເນາະ ກໍໄດ້ພໍແກງໄດ້ນີ້. ກິນກັນສອງຄົນກັບແມ່ຫວາ ສາມໜໍ່ ຂາວໆ ຈົວະໆ ເລີຍພີ່ນ້ອງ. ສ່ວນແໜງໄດ້ແຕ່ໜ້ອຍດຽວເນາະ. ນີ້ ກໍທາງລຸ່ມເບິ່ງມື້ນັ້ນຫາບໍ່ອອກ ໜ້າຊິອອກແຕ່ກໍດຽວນີ້ແຫຼະພີ່ນ້ອງ. ໄປ ບາດນີ້ເອົາໄປປອກກັບແມ່ຫວາ. ແມ່ຫວາຂຶ້ນມານອນຫຼິ້ນເຢັນຢູ່ຮົ່ມຕົ້ນຄໍ້. ຄັນວ່າຮ້ອນລະຢູ່ທີ່ຕົ້ນຄໍ້ໃຫ້ໄດ້ແມ່ນະ ມັນເຢັນ. ເບິ່ງຫາລູກໜໍ່ໄມ້ ນີ້ເດ້. ເອີ ໄດ້ພໍແກງ ພໍແກງ ເພາະວ່າເຮົາໄດ້ໜໍ່ມານີ້ພໍແກງແລ້ວ ສາມໜໍ່ນະ. ເອີ ອັນນີ້ພໍໄດ້ແກງເດືອນຫ້າ. ແໜງມັນໄດ້ໜ້ອຍດຽວ ເນັ້ນໜໍ່. ນີ້ເດ້ແໜງ ກໍດຽວຫັ້ນນະ. ເອີ ອັນນີ້ ອອກແຕ່ກໍນີ້ເນາະ. ເອີ ມັນຂຽວໆເດ້ ມັນດິນ ແບບວ່າດິນມັນຊຸ່ມ ມັນໃກ້ໜອງ ແລ້ວສາວສຸກກໍເຄີຍຫົດເພິ່ນ ດິນຖອກແລ້ວມັນນັ້ນຕິດ. ເດືອນຫ້ານີ້ກໍໄດ້ແກງກິນ ໄດ້ກິນສອງເທື່ອແລ້ວໜໍ່ໄມ້ເດ້. ເພື່ອເດືອນນີ້ເບິດກໍຊິອອກອີກແລ້ວ. ມື້ນັ້ນໂຕກຽວແກງກໍໄດ້ບັກຫຼາຍ ໆ ໄດ້ກິນຄູ່ເດືອນແກງໜໍ່ໄມ້ຫັ້ນ. ໜໍ່ແບບນີ້ ໜໍ່ກຳລັງແປນດິນກໍມີ. ຕັ້ງແຕ່ຝົນໄດ້ກິນຮອດແລ້ງ ເຮົາກິນຮອດເດືອນຫ້າໜໍ່ໄມ້ເຮົາ. ໜໍ່ໄມ້ນີ້ກໍຊ່ອຍເຮົາໄດ້ຫຼາຍຢູ່ເນາະແມ່ເນາະ. ກິນຮອດເດືອນຫ້າ ເດືອນຫ້າກໍສອງເທື່ອນີ້ລະແກງ. ບໍ່ມີອີ່ຫຍັງກໍຫາໜໍ່ໄມ້ມາແກງພີ່ນ້ອງ ເໝືອນໝາກບວບ ເໝືອນເຫັດກະຕັນ ແຊ່ເຫັດກະຕັນໄວ້ແລ້ວ. ສົງການມື້ສຸດທ້າຍນີ້ຄືຍັງບໍ່ທັນຍິນສຽງເພງພີ່ນ້ອງ ຫຼືວ່າຍັງເຊົາຢູ່ບໍ່? 9 ໂມງ 10 ໂມງ. ໄດ້ໄປສົງພະຊ່ຳນີ້ກໍພໍໃຈແລ້ວບໍ່ແມ່? ບໍ່ຢາກໄປຫຼິ້ນທາງອື່ນບໍ່? ບໍ່. ຢ້ານ ຟັງຂ່າວຫຼາຍລະຢ້ານບໍ່ແມ່? ຟັງຂ່າວວິທະຍຸພີ່ນ້ອງ ໄດ້ຖ່ານວິທະຍຸປ່ຽນແລ້ວບໍ່ແມ່? ຍັງບໍ່ໄດ້ເບິດ ຕົວເກົ່າ ຍັງບໍ່ໄດ້ເບິດໃດ ຍັງບໍ່ໄດ້ເບິດເນາະ ມັນບໍ່ຈະປ່ຽນ. ຄັນບໍ່ຫຼັບປະກະ ໃຄແນ່ຫຼັບ ຟັງວ່າຊິບໍ່ຫຼັບ. ໂອ້ ຟັງອັນນີ້ຈົບລະນອນກ່ອນວ່າ ບາດແລ້ວພັດຫຼັບກ່ອນຫິວບາດນີ້. ແມ່ຫວາມັກຫຼັບປະວິທະຍຸ ວິທະຍຸກ່ອມນອນ ຟັງແລ້ວກະເຊືອບຫຼັບເລີຍ. ຄັນບໍ່ຫຼັບປະກະບໍ່ເບິດໄວດອກ. ເອີ ຈະລົງໄປໃຫ້ດຶງສາດຂຶ້ນໄດ້ຫາພວກກິນ. ໂອ້ ສາດປິວ ແມ່ຈະດຶງໄປຍັງບໍ່ໄດ້ສອງ ສາດເຮົາປິວຕົກພີ່ນ້ອງ ຈັກລົມແຮງບໍ່ແຮງ. ແມ່ເອົາໄວ້ລະ ເອົາຂຽງນີ້ເຕັງ ຕົວເກຍເອົາໄວ້ໃຫ້ບໍ່ເຕັງມັນລະ ສະຫຼຸບບໍ່ຄົນເລີຍ. ໂລ 4-50 ໂລ 40 ປະມານນີ້ແຫຼະ ເຮົາດີກວ່າເນາະ ບໍ່ໄດ້ຊື້ເນາະ ພໍໄດ້ກິນ. ອັນນີ້ກໍໄດ້ຢູ່ເຄິ່ງໂລ. ໜໍ່ໄມ້ນີ້ຊື້ມັນວ່າໜໍ່ໄມ້ລືມແລ້ງ ໜໍ່ໄມ້ອັນນີ້ນະ. ໍ່ໄມ້ລືມແລ້ງ ປ່ຽນຊື່ ແລ້ງກໍອອກຕະຫຼອດ ວ່າລືມແລ້ງ. ໜໍ່ໄມ້ບົງອີ່ຫຍັງຍັງບໍ່ອອກດີຊ່ຳໜໍ່ໄມ້ ໜໍ່ໄມ້ອ່ອນໆ. ໂອ້ຍ ພໍແກງແລ້ວ ສາມໜໍ່ ມີບັກບວບ ມີເຫັດຕັ້ນ ບັກບວບນ້ອງນ້ອຍກຳລັງອອກອ່ອນໆເດີນະແມ່ເນາະ. ອຸ້ຍ ຕົກ ສາມໜໍ່ ຕຸ້ຍໆ ຂາວໆ ເອົາໄປຈັກແກງອ່ອນໆເລີຍ. ໜໍ່ໄມ້ຍາມແລ້ງຄັກຄືຫຍັງນີ້ພີ່ນ້ອງ ຢູ່ສອງແມ່ລູກກໍຫາກິນແກງໜໍ່ໄມ້ສອງຄົນແບບນີ້. ໄປກ່ຽວນ້ອງນ້ອຍກໍຈັກມື້ໃດແລ້ວເພິ່ນຊິມາພີ່ນ້ອງ ໃຫ້ເພິ່ນໄປຫຼິ້ນເປີດຫູເປີດຕາກ່ອນ ປ່ຽນກັນໄປເນາະ. ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຄອບຄົວສາວສຸກໂດຍການບໍ່ຂ້າມໂຄສະນາເດີ. ສະບາຍດີ ສະບາຍດີ ບາຍບາຍ.